ເຄ ຂຸດລົງໄປພຸ້ນກ່ອນນ້ອງ ໃຫ້ມັນເປັນຄອງລົງພຸ້ນກ່ອນ ແລ້ວຈັ່ງຂຸດມາ ດຽວມັນເປັນຄອງຫຍັງມັນດອກບາດນີ້. ໂອເຄເນາະ ຂຸດໃຫ້ມັນລົງເປັນທາງນັ້ນໄປ ຍາວໆລົງພຸ້ນແຫຼະເນາະ. ອໍ ພາກັນເຮັດກ່ອນພີ່ນ້ອງເອີຍເນາະ ຄ່ອຍຂຸດເດີເນາະ ຄ່ອຍເຮັດໄປ. ນີ້ ລະວັງເດ້ ຖືກໄມ້ຖືກມືເດ້ພີ່ນ້ອງເອີຍ. ເອົານັ້ນພັນອອກໄປເລີຍ. ຂຸດປະມານນັ້ນແຫຼະເນາະ ໄດ້ແລ້ວ. ໂກນປານນີ້ແຫຼະພີ່ນ້ອງເອີຍ. ເອົາ ໄດ້ແລ້ວບາດ ມີແຕ່ຄວາຍນ້ຳໃຫ້ມັນລົງມາພີ້ເດີບາດນີ້. ເອີຍ ບ່າວເຜິ້ງເພິ່ນເນາະ ເພິ່ນເອົາເງິນມາໃຫ້ບໍ່? ໂດຍ. ເອົາເທົ່າໃດ ເທົ່າໃດນະ? 2 ລ້ານ. 2 ລ້ານ. ໂດຍ. ວ້າໂທ້ເນາະ ເງິນຫຼາຍເດ້ນີ້ ພີ່ນ້ອງເອີຍເນາະ ມີເງິນຫຼາຍຕົວະນີ້. ເຈົ້າເອົາບໍ່ບາດນີ້ ເຈົ້າເກັບໄວ້ໃຊ້ເງິນ? ບໍ່. ບໍ່ໄດ້ເອົາ. ເອົ້າ ເປັນຫຍັງ? ເຮັດເຮືອນ ເອົາໄວ້ເຮັດເຮືອນກໍໄດ້ ເອົາໄວ້ສົມທົບເຮືອນນະ. ອໍ ຢາກເອົາເກັບໄວ້ນຳອ້າຍເພິ່ນ ເອົາໄວ້ເຮັດເຮືອນຄືເກົ່າ. ໂດຍ. ໂອ້ ເອົ້າ ບໍ່ຢາກເອົາໄວ້ເອງບໍ່ເງິນ? ບໍ່. ບໍ່ຢາກເອົາໄວ້ຊື້ຫຍັງ ຊື້ຫຍັງບໍ່? ບໍ່. ຢາກໄດ້ເຮືອນກ່ອນ. ໂອ້. ໂອ້ ຝົນພີ່ນ້ອງເອີຍເນາະ ໂພດໂພອີ່ຫຼີ ກະຍັງບໍ່ຢຸດບໍ່ຢ່ອນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ຖະໜົນຫົນທາງເປ່ເພຂຶ້ນກວ່າເກົ່າເນາະ ຊິສ້ອມຊິແຊມຍາມນີ້ກະສ້ອມບໍ່ໄດ້ແລ້ວນີ້ພີ່ນ້ອງເອີຍເນາະ. ສ່ຳດອກເພີ່ມເຊື້ອເພີງໃຫ້ເພິ່ນລຸກລາມແລ້ວ ຄັນວ່າສ້ອມແຊມຊ່ວງນີ້ວ່າຊັ້ນຊະ. ເນາະ ມີແຕ່ລໍລຸ້ນເບິ່ງພີ່ນ້ອງເອີຍ ໄມ້ມາກະຈັກຊິຂຶ້ນຮອດໃສແລ້ວລອບນີ້ເນາະ ເພາະວ່າໄມ້ຂະໜາດມີຄວາມຍາວແລ້ວກະໜັກຫຼາຍວ່າຊັ້ນຊະ. ຮອດໃສກະເອົາລົງຢູ່ຫັ້ນແຫຼະພີ່ນ້ອງເອີຍເນາະ ໄວ້ຂົນເອົາວ່າຊັ້ນຊະ. ຈັ່ງໃດກະກ່ອນອື່ນເນາະພີ່ນ້ອງເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງຂອງບ່າວຈັນ Channel ຄືເກົ່າເນາະ. ກະມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນຊິເຂົ້າມາຍິນດີນຳນ້ອງລັງສາວນ້ອຍລ້ຽງງົວ ພີ່ນ້ອງເອີຍເນາະ. ພໍດີມີທາງອ້າຍໃຈດີເນາະ ທາງຊ່ອງບ່າວເພິ່ງພີ່ນ້ອງເອີຍເນາະ ເພິ່ນໄດ້ມອບສິນນ້ຳໃຈມື້ນີ້ພີ່ນ້ອງເອີຍເນາະ ອາດຈະເປັນຍອດເງິນທີ່ຫຼາຍທີ່ສຸດໃນຊີວິດຂອງນ້ອງເພິ່ນທີ່ເຄີຍໄດ້ຈັບວ່າຊັ້ນຊະພີ່ນ້ອງເອີຍເນາະ. ກະເຂົ້າໄປເບິ່ງໄປຊົມນຳກັນວ່າຍອດເງິນເພິ່ນໄດ້ເທົ່າໃດຈາກທາງອ້າຍໃຈດີເພິ່ນມື້ນີ້ພີ່ນ້ອງເອີຍ. ເນາະ ກັບເຂົ້າມາວາງແຜນມ້າງນີ້ແຫຼະພີ່ນ້ອງເອີຍເນາະ. ຄຳວ່າຊິມ້າງຍາມນີ້ກະ ໂອ້ຍ ພີ່ນ້ອງເອີຍເນາະ ມັນປຽກເປື້ອນແບບນີ້ພີ່ນ້ອງເອີຍເນາະ. ກະຈັກເພິ່ນຊິເອົາເຂົ້າເອົາຂອງໄປໄວ້ໃສກ່ອນຫັ້ນນະເນາະ. ເບິ່ງແດ່ພີ່ນ້ອງເອີຍ ນີ້ຄືເກົ່າເດີພີ່ນ້ອງເດີເນາະ. ນີ້ ໂທ້ ອັນນີ້ທາງຊາວບ້ານເພິ່ນຂຸດທາງພໍໄດ້ແກ່ກົງແກ່ກ້ວຍລົງມາເນາະ. ນ້ຳມັນເປັນສາຍນ້ຳລົງມາຈາກເທິງບ້ານພຸ້ນເດ້ພີ່ນ້ອງເອີຍເນາະ. ອໍ ມັນໄຫຼລົງມາແຕ່ພຸ້ນ ເປັນຄູຄອງເລີຍເນາະ. ຄວາມຈິງເຮົາຕ້ອງຂຸດຄູຄອງໃຫ້ມັນເລາະລຽບໄປຕາມລິມໆນີ້ແຕ່ເກົ່າພີ່ນ້ອງເອີຍ. ແຕ່ວ່ານີ້ເນາະ ເຮັດຈັ່ງໃດລະບາດນີ້? ເຮົາຕ້ອງຂຸດພີ້ເນາະ ຂຸດໃຫ້ຄອງມັນໄປຕາມລິມໆ ມັນຈັ່ງຊິບໍ່ກັດເຊາະແຮງຫັ້ນນະພີ່ນ້ອງເອີຍເນາະ. ນີ້ບໍ່ໃຫ້ມັນໄຫຼ ບໍ່ໃຫ້ມັນໄຫຼລົງນີ້ນະເນາະ. ນີ້ໆ ເຈົ້າຂຸດໝ່ອງໆນີ້ ມີຈອບຈົກບໍ່? ອ້າຍຊິບອກ ເອົາຈົກມາເບິ່ງຢູ່. ໂອ້ຍ ພີ່ນ້ອງເອີຍ ນ້ອງທິງບໍ່ໄດ້ເຮັດວຽກມື້ນີ້. ມາສ້ອມທາງ ເພື່ອຊິເອົາໄມ້ຂຶ້ນມານີ້ນະ ຢ້ານໄມ້ມັນບໍ່ຂຶ້ນນະເນາະ. ເອົາ ຂຸດເລີຍນ້ອງເດີເນາະ ນີ້ກໍໄດ້ ເນາະ ດຽວເຮົາຈັ່ງກວຍມັນມາ. ທາງກໍບໍ່ໄດ້ໄປເຮັດວຽກບໍ່ມື້ນີ້? ຢຸດຄືກັນ. ພໍດີແຫຼະ ບອກໃຫ້ນ້ອງຊາຍມາຊ່ອຍກັນເນາະ. ທາງກໍຢູ່ ເພາະວ່າຄຳວ່າປ່ອຍໄວ້ແບບຊີ້ນີ້ ມັນໝຸ່ນເດ້ທາງນີ້ ພີ່ນ້ອງເອີຍເນາະ. ຊິກະເຕັກໄປແຕ່ລະມື້ແຫຼະ ວ່າຊັ້ນຊະເນາະ. ພາກັນເຮັດ ພາກັນເຮັດເພື່ອຄວາມສະດວກສະບາຍຂອງຊຸມເຈົ້າເອງຫັ້ນແຫຼະເນາະ. ໂອເຄ ຂຸດຍາວລົງພຸ້ນເລີຍບາດ. ໂອ້ ອ້າຍຂຸດບໍ່? ພໍໄດ້ອັນລົດໄຕ່ລົງເນາະ. ຊັ້ນນະບໍ່ໄດ້ເດ້ນີ້ ລົດຢາກລົງກໍບໍ່ໄດ້ ເຫັນບໍ່? ແຕ່ເຊົ້ານີ້ເຮົາ ດຽວຈັ່ງຂຸດຄອງນ້ຳໃຫ້ມັນໄຫຼຕົງຄອງ ໃຫ້ມັນໄຫຼທາງກາງຫັ້ນ. ໃຫ້ມັນໄຫຼທາງອັນນີ້ ໄຫຼມາພີ້ບາດນີ້ ນ້ຳບໍ່ໃຫ້ມັນລົງກາງນະ ໃຫ້ນ້ຳມາພີ້. ໃຫ້ມັນໄປທາງຂອບເອົາ. ໂອເຄ ຂຸດລົງໄປພຸ້ນກ່ອນເນາະ ໃຫ້ມັນເປັນຄອງລົງພຸ້ນກ່ອນ ແລ້ວຈັ່ງຂຸດມາ ດຽວມັນເປັນຄອງເອງມັນດອກບາດນີ້. ໂອເຄເນາະ ຂຸດໃຫ້ມັນລົງເປັນທາງນັ້ນໄປ. ຍາວໆລົງພຸ້ນແຫຼະ ກຳປະໄວ້ພຸ້ນໄກ ບັດຢ້ານຊຸມເຈົ້າແບກໜັກຫັ້ນນະ. ເພື່ອຊິເຂົາ ເພື່ອຊິຖິ້ມໄວ້ໝ່ອງລົດອ້າຍພຸ້ນ ລົດໂຢ ເພື່ອຊິແບກເນາະ ເພື່ອຊິເບິດຫັ້ນບໍ່ແມ່ນງ່າຍ. ແປງນຳ ແປງນຳ ຊິບໍ່ໃຫ້ນ້ຳມັນໄຫຼກາງໄວ້ຊີ້ແຫຼະ. ລອງຂຸດເບິ່ງ ພີ່ນ້ອງ ມື້ນີ້ ເອົາ ໃຫ້ທາງນ້ອງທິງ ແລະ ນ້ອງທັນຂຸດໄປກ່ອນ ພີ່ນ້ອງ ທາງນີ້ເນາະ. ອັນ ນ້ອງງາມ ເປັນຈັ່ງໃດເນາະ? ສະບາຍດີ. ສະບາຍດີ. ປູປາເຮົາເປັນຈັ່ງໃດ? ຈະວ່າເຕັ້ນໄປເບິດແລ້ວບໍ່ຈັກ. ບໍ່ໄດ້ເຕັ້ນເນາະ. ບໍ່ຕ້ອງໃສ່ນ້ຳຫຼາຍເດີ ຄຳຢ້ານມັນເຕັ້ນອອກເດີ. ເອົ້າ ເຂົ້າປຸ້ນ ເຂົ້າປຸ້ນ ເອົາມາກິນເນາະ. ພີ່ນ້ອງເອີຍ ດຽວຊິຂຶ້ນໄປຍິນດີນຳນ້ອງລັງເພິ່ນກ່ອນ ດຽວຈັ່ງຊິລົງມາເບິ່ງນ້ອງເພິ່ນຂຸດ. ໃສຊະນ້ອງທັນເດ້? ເພິ່ນບໍ່ໄດ້ອັນນັ້ນບໍ່? ບໍ່ໄດ້ໄປວຽກບໍ່ມື້ນີ້? ມາຊ່ອຍກັນ ຊ່ອຍກັນເນາະ ພີ່. ຂຶ້ນມາ ບອກລູກດີກວ່າເຈົ້າກະ. ເນາະ ມາຊ່ອຍເນາະ. ໂອ້ຍ ພີ່ນ້ອງເອີຍ ແລ້ວກັນ. ມາ ມາ ນ້ອງທັນ ເນາະ ຊ່ອຍກັນ ຊ່ອຍກັນ. ໂອ້ ທາງນັ້ນກໍສາວນ້ອຍເພິ່ນມາອີກແລ້ວ ພີ່ນ້ອງເອີຍ ທາງນັ້ນ. ເອົາ ສະບາຍດີນ້ອງ. ນ້ອງທັນເພິ່ນ ພີ່ນ້ອງເອີຍເນາະ. ມັນໄຫຼເຊາະກາງມັນນີ້. ວາງແຜນ ພີ່ນ້ອງເອີຍເນາະ ການຊິລຳລຽງໄມ້ມາເນາະ ຢ້ານມັນຂຶ້ນບໍ່ໄດ້ ພີ່ນ້ອງ. ມື້ວານນີ້ກໍເກືອບບໍ່ລອດເດ້ເນາະ ນ້ອງທິງເບິ່ງຄລິບຢູ່ບໍ່ ນ້ອງທິງ ເຫັນຢູ່ບໍ່? ໂອ້ໂທ້ ພີ່ນ້ອງເອີຍ ນ້ອງທິງໄປໃສວະ? ວ່າໃຫ້ນ້ອງທິງມາຍູ້ຊ່ອຍກັບນ້ອງທັນຢູ່ເນາະ. ຄ່ອຍຂຸດເດີເນາະ ຄ່ອຍເຮັດໄປ. ນີ້ ລະວັງເດ້ ຖືກໄມ້ຖືກມືເດ້ ພີ່ນ້ອງເອີຍ. ເອົານັ້ນພັນອອກໄປເລີຍ. ຂຸດປະມານນັ້ນແຫຼະເນາະ ໄດ້ແລ້ວ. ບໍ່ໃຫ້ນ້ຳມັນເຂົ້າມາ. ນີ້ ເອົາໃຫ້ລັດຄອງມັນໄວ້ ພີ່ນ້ອງເອີຍ ເພື່ອບໍ່ໃຫ້ຄອງນ້ຳໄຫຼເຊາະແຮງ ເພື່ອວິດຍາມຝົນນີ້ ໂອ້ ຢ້ານເປັນໂສກເປັນເຫວພຸ້ນແຫຼະນີ້ເນາະ. ນີ້ ສ້ອມກ່ອນ. ໂອເຄ ຂຸດເລີຍ. ດຽວຊິໃຫ້ນ້ອງທິງເພິ່ນໄປຂຸດດິນ ອັນນ່າ ໝ່ອງດິນໝ່ອງແມ່ເພິ່ນເນາະ. ມື້ໃດເຈົ້າຢຸດວຽກອີກສາກ່ອນ ພີ່ນ້ອງເອີຍ. ປະມານມື້ສອງມື້ນີ້ນະ ຊິແລ້ວຢູ່ເນາະ. ຖ້າຊຸມເຈົ້າເຮັດຊ່ອຍກັນສອງຄົນສາມຄົນ ໜ້າຊິໄດ້ຢູ່. ດຽວແມ່ເພິ່ນຊິຈ້າງດອກ ພີ່ນ້ອງເອີຍເນາະ. ລອງເບິ່ງ ລອງເບິ່ງ. ບໍ່ຂຸດຂຶ້ນຮອດພຸ້ນກໍໄດ້ ນ້ອງທັນເດ້. ຂຸດລົງແຫຼະ ຂຸດລົງສ່ຳນັ້ນ. ຂຸດສ່ຳນ້ອງທິງເຮັດນີ້. ລອງເບິ່ງ. ດຽວໃຫ້ມັນມາພີ້ ນ້ຳບໍ່ໃຫ້ມັນໄຫຼກາງ ດຽວມັນຊິໝຸ່ນ. ໃຫ້ມັນລົງຂອບຂ້າງເອົາ. ຂຸດຄອງແລ້ວກ່ອນກໍໄດ້ ຈັ່ງເປັ່ງນ້ຳມາເນາະ. ຈັກໜ້ອຍມັນຊິຂຸດບໍ່ໄດ້ເນາະ ນ້ອງທິງເນາະ. ໂອເຄ ນີ້ເນາະ ແລ້ວບໍ່ໃຫ້ມັນລົງໄປພຸ້ນເລີຍບາດນີ້ ນ້ຳ ໃຫ້ມັນມາພີ້ເລີຍ. ຄວາມຈິງຄອງມັນນະຢູ່ໝ່ອງອັນພຸ້ນເນາະ ແຕ່ວ່າມັນຖົມແຫຼະເນາະ. ຊ່ອຍກັນ ຊ່ອຍກັນເນາະ ໃຄຢູ່ດອກ ອັນມີຜູ້ຊາຍຢູ່ພີ່ນ້ອງເອີຍເນາະ. ພໍໄດ້ລົດຈັກແລ່ນເນາະ. ຊັ້ນລະບໍ່ໄດ້ແລ້ວນີ້ພີ່ນ້ອງ ລົດຂຶ້ນລົດລົງບໍ່ໄດ້ແລ້ວ. ເປັ່ງມາເລີຍນ້ຳບາດນີ້ເນາະ. ຕັນໄວ້ ບໍ່ໃຫ້ມັນລົງກາງ. ຢຽບໄປເລີຍເນາະ. ໂອ້ຍ ຖ້າວ່າເຂົາມາເຮັດແຕ່ກີ້ມັນກໍບໍ່ໂກນປານນີ້ແຫຼະພີ່ນ້ອງເອີຍ. ເອົາ ໄດ້ແລ້ວບາດນີ້ ມີແຕ່ຄວາຍນ້ຳໃຫ້ມັນລົງມາພີ້ເດີບາດນີ້. ນ້ອງທັນຂຸດໃຫ້ທັນເດີທາງນັ້ນເດີ. ພຸ້ນແລ້ວ ລົງຮອດໝ່ອງລຸ່ມພຸ້ນແຫຼະເນາະ. ນີ້ໆ ໝ່ອງ ຈວດບາດນີ້ເນາະ. ອໍ ໄປແລ້ວພີ່ນ້ອງ ນ້ຳ. ໂອເຄ ໄປແລ້ວ. ມັນກະຢາກໄປຢູ່ ນ້ຳກະໄດ້ ເຮົາບໍ່ຂຸດມັນຊື່ໆ ພີ່ນ້ອງເນາະ. ໄດ້ແລ້ວ ໃຫ້ມັນລົງໝ່ອງແຖວເຈົ້າຫັ້ນແຫຼະ. ໂອ້ ໄປແລ້ວ ໄປແລ້ວ ມັນຊິທັນບໍ່ບາດນີ້? ເຮັດຮຽບຮ້ອຍ. ມີແຕ່ຂຸດເລັກໆນ້ອຍໆກໍໄດ້ ພໍໃຫ້ນ້ຳມັນໄປເນາະ. ດຽວມັນເປັນຄອງໄປເອງມັນດອກ ນ້ຳມັນກັດໄປເອງມັນ. ໄດ້ການບາດນີ້ ສັດຈວດໆ. ຢູ່ ຫວັງເດ້ ນ້ຳຖືກເດ້. ແລະ ຂຸດໄປອີກເລື້ອຍໆ ຂຸດໄປເລື້ອຍໆ. ໂອ້ ເຮັດບາດນີ້. ວາງແຜນ ຖ້າບໍ່ເຮັດແບບນີ້ບໍ່ໄດ້ເດ້ພີ່ນ້ອງເອີຍເນາະ ຊັ້ນຂຶ້ນມາບໍ່ໄດ້ແນ່ນອນເລີຍ. ໂອ້ ຊອດແລ້ວທາງນີ້ ຢຽບ. ໂອເຄ ໄດ້ແລ້ວ ດຽວມັນເປັນຮ່ອງເອງມັນດອກ. ທີ່ເຈົ້າມາຂຸດອັນນີ້ ທີ່ລັດໄວ້ ບໍ່ໃຫ້ນ້ຳມັນໄຫຼນະ. ໂອເຄ ພີ່ນ້ອງເອີຍ ເນາະ ນ້ຳມັນກໍໄປຂອບຂ້າງ ບາດນີ້ມັນກໍຊິບໍ່ເປັນຫ້ວຍເປັນໜອງເນາະ. ມັນກໍຊິແຫ້ງ ລົດກໍຊິຂຶ້ນມາໄດ້ແດ່ບາດນີ້. ເຈົ້າ ເຮັດ ລຸ້ນເບິ່ງພີ່ນ້ອງເອີຍ ບາດນີ້ເນາະ ຊິເປັນຈັ່ງໃດ. ຂອບໃຈທັງອັນນ້ອງທິງເດີ ນ້ອງທິງເດີ ເນາະ. ເນາະ ໂອເຄພີ່ນ້ອງ. ໂອ້ຍ ຝົນຕົກຄືເກົ່າອີກແລ້ວ ມື້ນີ້ກໍໄດ້ເນາະ ດິນຍ້ອຍອີກຄືເກົ່າພີ່ນ້ອງເອີຍ. ໂທ້ ເນາະ ປຽກເປື້ອນ. ໃສລະອີຫຼ້າເພິ່ນ ໂອ້ ເນາະ ເຫັນທາງບ່າວເຜິ້ງເພິ່ນມາເຊີໄພອີ່ຫຍັງເນາະ ເມື່ອກີ້ນີ້ຄືວ່າຢູ່ໃນຫົວສີຄົງສີໄຄໂຫເນາະ. ສະບາຍດີ. ຖືກອັນທີມງານອ້າຍເຊີໄພອີກແລ້ວ. ພີ່ນ້ອງ ໂອ້ ຟັງສຽງແດ່ ຟັງສຽງແດ່ເນາະ. ເຊີໄພນ້ອງເພິ່ນແບບນີ້ເລີຍ ນ້ອງເພິ່ນບໍ່ຕົກໃຈແລ້ວບາດນີ້ພີ່ນ້ອງເອີຍ ເພິ່ນຈັກແລ້ວເນາະ. ຈັກແລ້ວບໍ່? ກໍບໍ່ລະ ໃສ່ຖົງອັນນັ້ນນະ. ຮະ? ໃສ່ ເພິ່ນໃສ່ຫຍັງມື້ນີ້? ກໍຈັກເຂົາໃສ່ຫຍັງ ຄືເພິ່ນວ່າອັນນັ້ນນະ ຂ້ອຍກໍເລີຍບໍ່ຢາກເອົາ. ອໍ ຄິດວ່າແບບເຊັດຊູ່ອີ່ຫຍັງເພິ່ນຖິ້ມຊີ້ບໍ່? ຄິດວ່າຂະຫຍະອີ່ຫຍັງຊີ້? ໂດຍ ກໍເລີຍບໍ່ໄດ້ເອົາ. ເນາະ ໄປປິດຫົວສີໄຄ ເພິ່ນເຊີໄພຢູ່ປ່າຫົວສີໄຄພີ່ນ້ອງເອີຍ ບ່າວເຜິ້ງເພິ່ນເນາະ. ເພິ່ນເອົາເງິນມາໃຫ້ບໍ່? ໂດຍ. ເອົາເທົ່າໃດ ເທົ່າໃດນະ? 2 ລ້ານ. 2 ລ້ານ. ໂດຍ. ວ້າໂທ້ ເນາະ ເງິນຫຼາຍເດ້ນີ້ຊັ້ນ ພີ່ນ້ອງເອີຍເນາະ ມີເງິນຫຼາຍຕົວະນີ້. ເຈົ້າເອົາບໍ່ ບໍ່ໄດ້ ເຈົ້າເກັບໄວ້ໃສເງິນ? ບໍ່ ບໍ່ໄດ້ເອົາ. ເອົ້າ ເປັນຫຍັງ? ເຮັດເຮືອນ ເອົາໄວ້ເຮັດເຮືອນກໍໄດ້ ເອົາໄວ້ສົມທົບເຮືອນນະ. ອໍ ຢາກເອົາເກັບໄວ້ນຳອ້າຍເພິ່ນ ເອົາໄວ້ເຮັດເຮືອນຄືເກົ່າ. ໂດຍ. ໂອ້ ເອົ້າ ບໍ່ຢາກເອົາໄວ້ເອງບໍ່ເງິນ? ບໍ່. ບໍ່ຢາກເອົາໄວ້ຊື້ຫຍັງຊື້ຫຍັງບໍ່? ບໍ່. ຢາກໄດ້ເຮືອນກ່ອນ. ໂອ້ ຢ້ານເຮືອນຍັງງົບຍັງບໍ່ພໍເນາະ. ໂດຍ ຢາກເຮັດເຮືອນແລ້ວນະ. ເທົ່າກັບເງິນນຳຕົນນຳໂຕເຈົ້າຕອນນີ້ຍັງເທົ່າໃດຊະ? ມີບໍ່? ໂຕຂ້າ ແມ່ນ ນຳເຈົ້ານະ. ບໍ່ມີແລ້ວ. ເອົາເງິນພວກອ້າຍເອົາມອບໃຫ້ມື້ກ່ອນເດ້ ເຈົ້າເອົາໄວ້ນຳ ເອົາໃຫ້ແມ່. ໄວ້ນຳແມ່. ອໍ ກັບອັນນ່າ ນ້ອງເພິ່ນກໍຄິດຊິຄິດວ່າມັນເກັບໄວ້ນຳເຮືອນນຳຊານກໍຊົງຊິບໍ່ປອດໄພເນາະ. ເງິນຫັ້ນນະ ເພາະວ່າມັນຄິດແລ້ວເຮືອນຊານນ້ອງເພິ່ນກໍແບບນີ້ນະ ພີ່ນ້ອງເນາະ ບ່ອນເກັບເງິນເກັບຄຳ ຢ້ານມັນເຫ່ຍບໍ່? ບໍ່ ກໍຢາກໃຫ້ເພິ່ນກໍໃຫ້. ຢ້ານເພິ່ນບໍ່ມີນະ. ຢ້ານຢາກໄດ້ເຮືອນກ່ອນເນາະ. ໂດຍ. ກໍເລີຍເອົາໄວ້ນຳບ່າວເຜິ້ງ ໄວ້ຊື້ອຸປະກອນເຮັດເຮືອນເນາະ. ໂດຍ. ໂອ້ ສາທຸ ພີ່ນ້ອງເອີຍ ສະແດງວ່ານ້ອງເພິ່ນຍັງບໍ່ໄດ້ຢາກໄດ້ສິ່ງຂອງອື່ນເນາະ. ເຮືອນ ຢາກໄດ້ເຮືອນແຮງອີ່ຫຼີ ພີ່ນ້ອງເອີຍ. ໂດຍ ສະບາຍດີພໍ່. ສະບາຍດີ. ອ້າຍເອົາອັນນີ້ມາໃຫ້. ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວບໍ່? ເອົາໄວ້ກິນເດີ. ຂອບໃຈເດີ. ໃຜໄປລ້ຽງງົວມື້ນີ້? ແມ່. ແມ່ຄືເກົ່າມື້ນີ້ເນາະ. ໂອ້ ເອົາຊິງໄປຫຍັງອີກແລ້ວມື້ນີ້? ເອົາຊິຊື້ໜໍ່ໄມ້ນະ. ໂອ້ ເອົ້າ ໂອ້ ພີ່ນ້ອງເອີຍເນາະ ເປັນຮ້ານ ອັນນ່າ ເຮືອນນ້ອງລັງເພິ່ນນີ້ ໜ້າຊິເປັນໝ່ອງຮັບຊື້ໜໍ່ໄມ້ກໍໄດ້ເດ້ນີ້ເນາະ. ຊື້ໄວ້ຫຼາຍໆ ແລ້ວຂາຍຕໍ່ໃຫ້ພວກທີ່ເພິ່ນມາຊື້ຫັ້ນນະເນາະ. ຢາກເປັນບໍ່ແມ່ຄ້າ? ຢາກເປັນບໍ່? ຢາກ. ຢາກເປັນແມ່ຄ້າຢູ່ບໍ່? ຢາກ. ຢາກເປັນແມ່ຄ້າຂາຍຫຍັງ? ຂາຍຂະໜົມລະ. ອໍ ມ່ວນ. ຂາຍອັນພວກຂອງກິນ ເຂົ້າຕົ້ມຂະໜົມໃນເຮືອນນີ້. ໂດຍ. ຂ້ອຍເຫັນແບບວ່າຜູ້ສາວນ້ອຍເຂົາຂາຍນັ້ນຄືມ່ວນແຮງ. ເຫັນໃຜຂາຍ? ຮະ? ເຫັນໃຜຂາຍ? ຄືແບບວ່າເບິ່ງໃນໂທລະສັບນັ້ນແຫຼະ. ອໍ ເຫັນເພິ່ນຂາຍເຄື່ອງຂາຍຂອງໃນເຮືອນໃນຫຍັງນະບໍ່? ໂດຍ. ມ່ວນ. ໂດຍ. ກໍເລີຍຄິດວ່າ ຄືຢາກໄດ້ຄືກັນເດ້. ແຕ່ບໍ່ມີແລ້ວເນາະ. ເອົາເຮືອນກ່ອນເນາະ. ໂດຍ. ເອົາເຮືອນກ່ອນ ດຽວຈັ່ງຮ້ານຄ້າຮ້ານຂາຍຈັ່ງວ່າກັນ ພີ່ນ້ອງເອີຍ. ຕອນນີ້ນ້ອງເພິ່ນຍັງບໍ່ໄດ້ໂຟກັສແນວອື່ນເນາະ ນອກຈາກເຮືອນ ພີ່ນ້ອງເອີຍ. ກະຄິດວ່ານ້ອງເພິ່ນກະຄືຊິໄດ້ຍິນທາງພວກອ້າຍເວົ້າວ່າງົບຍັງບໍ່ຄົງບໍ່ພໍເນາະ. ກະເລີຍມອບເງິນໃຫ້ 2 ລ້ານກະບໍ່ເອົາ ພີ່ນ້ອງເອີຍ ເອົາໄວ້ເຮັດເຮືອນຊະລາວວ່າເນາະ. ໂອ້ ເອົາ ຈັ່ງຊັ້ນດຽວເກັບເງິນ 2 ລ້ານໄວ້ນຳບ່າວເຜິ້ງເນາະ ໃຫ້ບ່າວເຜິ້ງຊື້ອຸປະກອນຕ່າງໆກໍແລ້ວກັນເນາະ. ໂອ້ ຍັງຂາດຫຼາຍຢູ່ພີ່ນ້ອງເອີຍ. ກະເປັນພວກຕີນເສົາເນາະ ຕີນເສົາບ່າວຈັນກະໄດ້ສັ່ງໄວ້ແລ້ວ ພີ່ນ້ອງເອີຍ ເກົ້າຕົ້ນເນາະ ຕີນເສົາ ເສົາເປັນເສົາໄມ້ຕໍເນາະ ເປັນຢ້ານປວກຂຶ້ນເຮືອນເຈົ້າ ກໍເລີຍຊິເອົາເປັນເສົາດິນເຄິ່ງໜຶ່ງເນາະ. ງາມຢູ່ບໍ່? ງາມຢູ່ ງາມແຮງແລ້ວ ເນາະ. ໂອເຄ ພີ່ນ້ອງເອີຍ ອີກປະມານສອງສາມມື້ຈັ່ງມາຍູ້ໄມ້ອີກເນາະ. ໂດຍ. ຊິໄດ້ຍູ້ໄມ້ແລ້ວບາດນີ້ພີ່ນ້ອງເອີຍເນາະ. ເມື່ອກີ້ນີ້ໃຫ້ທາງອ້າຍເຈົ້າ ນ້ອງທັນ ນ້ອງທິງ ເພິ່ນຂຸດອັນນັ້ນເນາະ ຂຸດຄອງນ້ຳ ໃຫ້ມັນລະບາຍນ້ຳລົງ ບໍ່ໃຫ້ທາງມັນເປື່ອຍແຫຼະພີ່ນ້ອງເອີຍເນາະ. ນອນຟັງສຽງຝົນເບິດຄືນໄດ້ຄືນນີ້ກະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ອົດຢູ່ກ່ອນເດີນ້ອງເດີ ເນາະ. ອີກຈັກມື້ດຽວຊິໂອ້ລົມເບິ່ງກ່ອນ ຢາກໃຫ້ມັນແດດແດ່ແຫຼະພີ່ນ້ອງ ເພາະວ່າການມ້າງເຮືອນນີ້ ຕ້ອງອັນວ່າແດດກ່ອນ ເພາະວ່າຝົນແບບຊີ້ນີ້ບໍ່ເປັນຕາດອກເນາະ ເປື້ອນເປິ ມັນຍາກໃນການມ້າງເຮືອນນີ້ແຫຼະພີ່ນ້ອງເອີຍ. ໃຫ້ມັນກະຊິມີຢູ່ມ້າງເນາະ ມື້ແດດມື້ອັນນັ້ນແດ່ນີ້ພີ່ນ້ອງເອີຍ. ຄັນແບບນີ້ນີ້ກະບໍ່ເປັນຕາແລ້ວວ່າຊັ້ນຊະເນາະ. ອ່ະ ເນາະ ມື້ນີ້ກະດີໃຈນຳເດີ ໂດຍ ມີຍອດ ສົມທົບມາເພີ່ມອີກ 2 ລ້ານເນາະ. ຍັງອີກເດ້. ຮະ? ຍັງອີກເດ້. ເອົ້າ ກະລຸງໜວດມາເຊີໄພ ໃຜກໍ? 10 ລ້ານ. ລຸງໜວດ? ໂດຍ. ໂອ້ ເພິ່ນມາແລ້ວ ເພິ່ນມາແຈ້ງແລ້ວບໍ່ນີ້? ໂດຍ ມາແຈ້ງແລ້ວ ມາໃຫ້ກັບມືເລີຍ. ເພິ່ນເຮັດຫຍອກເຈົ້າບໍ່? ບໍ່ ບໍ່ໄດ້ຫຍອກ ບໍ່ໄດ້ຫຍອກເລີຍ ກໍຢ້ານຂ້ອຍຢ້ານ. ຢ້ານເຈົ້າຢ້ານ. ໂດຍ ເນາະ ເພິ່ນກໍເລີຍບອກຕົງໆເລີຍ. ໂດຍ ບອກຕົງໆເລີຍ. 10 ລ້ານພຸ້ນ. ໂອ້ ສະພີ່ນ້ອງເອີຍເນາະ ເທົ່າກັບວ່າຕອນນີ້ ໂອ້ ເນາະ ດຽວຊິລວບລວມເບິ່ງວ່າມີງົບເທົ່າໃດເທົ່າໃດແລ້ວ ນຳລຸງໜວດ 10 ລ້ານ ນຳບ່າວເຜິ້ງ 2 ລ້ານເນາະ ນຳບ່າວຈັນມື້ວານກ່ອນນີ້ 6 ລ້ານ 5 ເນາະ ກະ 16 18 18 ລ້ານ 5 ແລ້ວພີ່ນ້ອງເອີຍ 18 ລ້ານກັບ 5 ແສນເນາະ. ໂຕງົບລອບກ່ອນໆພຸ້ນນັ້ນ ບ່າວຈັນຈັດການຊື້ໄມ້ນະພີ່ນ້ອງ ຊື້ເສົາຊື້ໄມ້ເນາະ. ກະມີງົບແລ້ວ 18 ລ້ານ ຕອນນີ້ກະໃກ້ຊິໄດ້ຄ່າຊ່າງແລ້ວເນາະ. ໂດຍ ຂໍໃຫ້ໄດ້ໄວໆແຫຼະ. ໄດ້ໄວໆເດີຕິ ຢາກຢູ່ເຮືອນໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ ກະສ່ວນຊິໄດ້ໄວໄດ້ງ່າຍກະຂຶ້ນຢູ່ກັບບຸນວາສະໜາເຈົ້າເອງຫັ້ນແຫຼະເນາະ. ໂດຍ ຂຶ້ນຢູ່ກັບພໍ່ແມ່ໃຈດີ ພີ່ນ້ອງເອີຍເນາະ. ເພິ່ນໂທມາດິນມາແອ່ນນຳກະລົມນຳເພິ່ນເດີ. ໂດຍ. ມີຢູ່ຄົນໂທເມື່ອຄືນນີ້ ເນາະ ໂທວ່າສູ້ໆເດີ. ເນາະ ເພິ່ນໃຫ້ກຳລັງໃຈບໍ່? ມັນມີຫຼາຍຄົນຢູ່ເດ້ ບໍ່? ເພິ່ນໂທ ລະໄຫ້ບໍ່? ເຮົາຄືຮູ້ຂ້ອຍໄຫ້ ເຂົາວ່າ ເຈົ້າຄືຮູ້ຂ້ອຍໄຫ້ຊັ້ນນະ. ເຫັນໃນຊ່ອງຂ້ອຍບໍ່? ບໍ່ຮູ້ຄືກັນ. ຢ່າເພິ່ນເຫັນໃນຊ່ອງບ່າວຈັນ ພີ່ນ້ອງ ນ້ອງເພິ່ນດີໃຈມື້ວານນີ້ເນາະ. ໂດຍ. ດີໃຈເຫັນໄມ້ບໍ່? ເຫັນໄມ້ມາຕື້ນຕັນ ພີ່ນ້ອງ ກໍເລີຍ ເຂົາວ່າບໍ່ຕ້ອງໄຫ້ເດີ ຈັ່ງໃດກໍມີແລ້ວ. ເນາະ ກັບເຫັນມື້ເຈົ້າໄຫ້ມື້ແລກຫັ້ນເດ້ເນາະ. ເຈົ້າ ອ້າຍຂຶ້ນຫາເຈົ້າມື້ແລກ ເຈົ້າໄຫ້ເນາະ. ທາງປ້າລຸງເພິ່ນກໍເລີຍໂທມາໃຫ້ກຳລັງໃຈເນາະ. ຢ່າຫ່ວງ ເນາະ ບໍ່ເປັນຫຍັງພີ່ນ້ອງ. ເອົ້າ ດຽວໝູ່ມາຫຼິ້ນນຳອີກລະເນາະ. ໂດຍ. ເປັນນ້ອງໄຊເດີ ເປັນໝູ່ເດີ. ນ້ອງໄຊກັບເຈົ້າໃຜອາຍຸຫຼາຍກວ່າກັນ? ນ້ອງໄຊ. ນ້ອງໄຊບໍ່? ໂດຍ. ນ້ອງໄຊຈັກປີແຫຼະ? ນ້ອງໄຊມັນປະມານ 14 15. ເຈົ້າ 13. ໂດຍ. ສ່ຳກັນບໍ່ຈັກກັນນີ້ພີ່ນ້ອງເອີຍ. ແຕ່ວ່າໂຕຄືສູງເດ້ ເນາະ. ຍັງສ່ຳກັນນີ້ແລ້ວນີ້ເນາະ. ນ້ອງໄຊແມ່ນບໍ່? ຈັກປີເດ້? 12 ຍັງບໍ່ທັນຮອດ 13 ເທື່ອ. 12 ໜຶ່ງເຈົ້ານະ? ຍັງບໍ່ທັນຮອດ 13 ເທື່ອ. ແມ່ນບໍ່? 15 ນີ້ຮອດ 13 ເນາະ. ຄືໃຫຍ່ກວ່ານ້ອງລັງອີກ. ສູງ ຄົນ ຄົນໃຫຍ່ເດ້ ເນາະ ຄົນສູງຊື່ເນາະ ເນາະ. ຮະ ໄວ ດຽວນີ້ 12 ວັນທີ 15 ນີ້ກະ ວັນທີ 15 ນີ້ກະຮອດ 13. ໂອ້ 13 ເປັນວັນເກີດເຈົ້າໄດ໋ນີ້ເນາະ. ໂດຍ. ເອີ ແຮັບປີ້ເບີດເດຢູ່ເຮືອນນ້ອງລັງເດີ. ນ້ອງລັງ ນ້ອງລັງ 13 ປີ. ເກີດວັນທີຫຍັງເຈົ້າ? ຂ້ອຍບໍ່ມີວັນເກີດ. ບໍ່ຮູ້ບໍ່? ບໍ່ມີ. ບໍ່ມີ ບໍ່ມີ ບໍ່ມີວັນ ເຈົ້າບໍ່ເຄີຍຈັດວັນເກີດບໍ່? ໂດຍ ບໍ່ໄດ້ຈັດ. ເຄີຍເປົ່າເຄ້ກບໍ່? ແບບ Happy Birthday ຊິມີບໍ່? ບໍ່ເຄີຍ. ໂດຍ. ແບບບໍ່ຮູ້ຊ້ຳເນາະ ບໍ່ຮູ້ວັນເກີດ ເຮັດຈັ່ງໃດເດ້ ຫາວັນເກີດໃຫ້ນ້ອງເພິ່ນກ່ອນ. ດຽວມື້ຂຶ້ນເຮືອນຊິເອົາເປັນມື້ວັນເກີດເຈົ້າແລ້ວກັນເນາະ. ບັດເຮືອນແລ້ວ ຂຶ້ນເຮືອນ ຂຶ້ນຜູກຕໍ່ແຂນເຈົ້າແລ້ວ ຊິຊື້ເຄ້ກມາໃຫ້ເດີ. ວັນເກີດຂ້ອຍ ຂ້ອຍບໍ່ໄດ້ຊື້ວັນເກີດ ແຕ່ວ່າອ້າຍວ່າໃຫ້ເງິນແທນນະ. ເນາະ ໃຫ້ເງິນແບບວ່າເງິນອັນນັ້ນນະ ຊື້ເຄື່ອງນະ. ເຮົາກໍເວົ້າແນວອັນກັນ ແບບວ່າຄືເວົ້າ ເຮົາເວົ້າຫຍອກກັບອ້າຍຄືແຫຼະເນາະ ມັກເວົ້າຫຍອກ ວ່າເຫັນນ້ອງບໍ່ມີວັນເກີດກໍເວົ້າໃສ່. ໃຜ ທາງ ອໍ ອ້າຍທາງ ອ້າຍທາງນັ້ນມັກຊິເອົາເງິນມາໃຫ້. ໂດຍ. ແບບວ່າ ມັກເວົ້າຫຍອກ ວັນເກີດເດີຕິ ວັນເກີດມຶງ ເຮົາເວົ້າແບບນີ້ ແຕ່ວ່າເພິ່ນກໍຍິ້ມ. ອັນນ້ອງທາງເພິ່ນກໍມີບໍ່ວັນເກີດ? ບໍ່ມີຄືກັນ ບໍ່ຮູ້ເນາະ. ໂດຍ. ແບບວ່າພໍ່ແມ່ອອກມາປຸບກໍບໍ່ໄດ້ຈົດວັນກົງວັນເກີດໄວ້ ກໍເລີຍບໍ່ຮູ້ພີ່ນ້ອງ. ມາຢອກເຂົາເປັນແບບວ່າໝູ່ບ້ານນີ້ມີແຄ່ເຮືອນຜູ້ຮູ້ຍອງນີ້ໄດ້ວັນເກີດລູກສາວເພິ່ນ. ອໍ ລາວຈື່ ຜູ້ອື່ນກໍບໍ່ມີຄືກັນ. ລາວຈື່ແລ້ວກໍລາວຊື້ ເຄັກມາໃຫ້ລູກລາວເປົ່າເນາະ. ໂດຍ. ແຕ່ເຈົ້າຍັງບໍ່ເຄີຍຈັກເທື່ອ. ດຽວມື້ຂຶ້ນເຮືອນກ່ອນຊິຊື້ມາໃຫ້ເປົ່າເດີ. ໂດຍ. ຈື່ໄວ້ເດີ ຈື່ຄຳອ້າຍເວົ້າເດີ. ໂດຍ. ເນາະ ດຽວຊິເອົາເປັນມື້ຂຶ້ນເຮືອນໃໝ່ເຈົ້າ ເປັນວັນເກີດເຈົ້າແລ້ວກັນ. ໂດຍ. ທຸກໆປີໃຫ້ຈື່ວັນນັ້ນເປັນວັນເກີດເນາະ. ໂດຍ. ດຽວຊິຊື້ມາໃຫ້ເນາະ. ເອົາ ໂດຍ ມື້ນີ້ດີໃຈນຳ ດຽວໄປກ່ອນມື້ນີ້ເນາະ. ໂດຍ. ເຈີກັນໃໝ່. ໂດຍ. ສະບາຍດີ. ສະບາຍດີ. ດີໃຈເດີຊັ້ນເນາະ. ໂດຍ. ດີໃຈພີ່ນ້ອງ ໄດ້ຍອດສົມທົບມາເພີ່ມອີກ. ໂອ້ ມື້ນີ້ລຸງໜວດ 10 ລ້ານ ບ່າວເຜິ້ງ 2 ລ້ານ. ອ່ະເນາະ ກະລຸ້ນກັນຕໍ່ອີກ ໃກ້ຊິຮອດແລ້ວພີ່ນ້ອງເອີຍເນາະ. ກະວ່າຄ່າສ້າງພໍປຶບ ດຽວອ້າຍຊິໃຫ້ເພິ່ນມ້າງເຮືອນຫຼັງນີ້ປັບໂລດເນາະ. ໂດຍ. ຕອນນີ້ຍັງບໍ່ພ້ອມມ້າງ ກະຢ້ານ ຍັງຢ້ານມ້າງແລ້ວຢ້ານບໍ່ມີໝ່ອງນອນເນາະ. ບໍ່ມີແລ້ວ. ຍ່າງແລ້ວບໍ່ມີໝ່ອງນອນແລ້ວນີ້ພີ່ນ້ອງເອີຍເນາະ. ເອົາ ໄປກ່ອນ ໄປກ່ອນຊະພີ່ນ້ອງເອີຍເນາະ. ຂໍຕົວລາກ່ອນເນາະ. ຄລິບນີ້ພີ່ນ້ອງກໍເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ຍິນດີກັບນ້ອງເພິ່ນສ່ຳນີ້ກ່ອນ ເນາະ. ສະບາຍດີ ສະບາຍດີອີກເທື່ອໜຶ່ງ ພີ່ນ້ອງເອີຍເນາະ.